ຢູ່. ດອກໃຫຍ່ບໍ່ມີບໍ່? ມີແຕ່ສ່ຳນີ້. ສະບາຍດີ ມາເດີ ມາທ່ຽວບ້ານອ້າຍພອນ ບຸນບ້ານອາຈານ. ເບິ່ງ ຫັນຫຼັງມາ. ດອກດຽວບໍ່? ເອົາດອກດຽວ ຂ້ອຍບໍ່ແມ່ນໃດ ຢ້ານເຂົ້າໃຈຜິດ. ດອກໃຫຍ່ ເພາະວ່ານ້ອງມັກດອກໃຫຍ່ ຊື້ໄວ້ແບບຕິດລົດ. ກ້ອງເບິ່ງທາງຂ້າງ. ມີບໍ່ໃບຊາມາແດ່ ບໍ່ມີເງິນທອນແລ້ວນີ້. ຂໍສຽງ ຂໍສຽງ ຂໍສຽງ. ມາຊື້ໃບ 50 ໄປຊື້ 2000. ມາເດີ ມາ ຊື້ 3000 ໃບ 50. ຕິດຕາມທາງເຟສບຸກອ້າຍພອນເດີ. ອ້າຍພອນໄລຟ໌ສົດຢູ່ໃນໃສເບິ່ງ? ເຂົາເບິ່ງເຟສອ້າຍພອນໄດ້. ຕັ້ງກ້ອງແບບຈັບແນວນີ້ໄດ້ບໍ່ ກ້ອງ? ໂອເຄ ໂດຍ. ມາເດີ ມາເດີ ມາທ່ຽວງານບຸນບ້ານອາຈານ ບ້ານຄຳພອນເດີ. ຕອນນີ້ສຸພັນກໍຍັງມາເລາະຢູ່ໃນງານຢູ່ເນາະ. ເຈົ້າ ເຈົ້າ ເດີ ເອົາ ກໍຊິແບບວ່ານີ້ ເຈົ້າ ເຈົ້າ ເຈົ້າ. ຕັດໝາກຫຸ່ງບໍ່? ກໍຊິແບບຕາມສະດວກກໍໄດ້ເດີບັດນີ້. ເຈົ້າ. ສັດລອງເບິ່ງດູ ຊິຖືກຢູ່ບໍ່? ວ່າຈະໄດ້ຂັນດອກຄະນາ ໜ້າຮ້ານໜ້າເວທີ ເປັນຂອງລາວຈະໄປນັ້ນນັ້ນນັ້ນ ໄປກັນເດ້. ໂອ້ຍ ໄດ້ຢູ່ເນາະ. ໝົດເວລາແລ້ວ ກິນທຳໄມ? ສຽງຈະໄດ້ ສຽງຈະໄດ້ດັງໆ. ເຈົ້າແມ່ລະ ໄດ້ລະ. ມາ ນ້ອງຈັບໃຫ້. ຈັບໃຫ້. ໃຫ້ອ້າຍມາສົ່ງເບີ 4 ແມວສອງຈອດ ວ່າຊັ້ນເດ້ເນາະ. ໄປເຮັດເອງເນາະລະ. ໂອ້ ເນາະ ລົງກ່ອນບໍ່ເນາະ. ເອົາອີກແລ້ວ ແລ້ວແຕ່ເຈົ້າ. ປ້າ ເນາະ ເບິ່ງດູ. ເອົາ ເຈົ້າ ເຈົ້າ ມີແຕ່ຜູ້ບ່າວ. ໂອ້ຍ ຈັ່ງໃດ ເອົາເຂົ້າໄປທາງພີ້ທາງໃດ ທາງໃດປະກາດເດີເນາະ. ມີແຕ່ຜູ້ບ່າວ ຜູ້ບ່າວມາຫຸ້ມ. ປ້າ ຜູ້ບ່າວນ້ອຍ ຜູ້ບ່າວໃຫຍ່ເຕັມ. ເບິ່ງ ເບິ່ງ ເມົາສອງຄົນເບິ່ງເອົາ. ເດີເຈ້ ເອົາໃຈລູກຄ້າລອງມາເດີ ເອົາໃຈລູກຄ້າລອງ. ວັນແລກພໍທີ່ເຈົ້າເນາະ. ຫຼັງເວທີ ຄົນຮຸມ ຄົນຮຸມບໍ່ໄຫວ ຍັງວ່າແຫຼະ ເອື້ອຍ ມື້ແລງວານນີ້ເອື້ອຍຍັງບໍ່ເລາະ ເຂົາເຈົ້າ ເຂົາອ່ານຄອມເມັນນີ້ ເຂົາເຈົ້າຂຽນໄດ້ຫະ ອ່ານເປັນຢູ່ບໍ່? ອ່ານບໍ່ເປັນເລີຍ ນີ້ ໜັງສືເບິ່ງ ດຽວກໍອິດສາເຈົ້າເດ້ ຖ່າຍຮູບກັບສາວພອນ ວ່າງາມໆ FC ສາວພອນນັ່ງກອດກົກເປົ້າ ຂອບໃຈຫຼາຍໆເດີ ຂອບໃຈ FC ສາວພອນສວຍວ່າ ຂອບໃຈເດີ ຂອບໃຈເດີ ຄົນມັນ ເດີນໄປນັ່ງອັນ ໂອ້ຍ ເດີນມາທາງນີ້ນີ້ບໍ່ ມື້ແລງນັ່ງກອດກົກເປົ້າເດີ ມື້ແລງມາຮັບເບິ່ງຮັບຊົມທີ່ບ້ານອາຈານເດີ ຜູ້ໃດຢາກຟັງຍັງທັນຢູ່ ຍັງທັນຢູ່ ຜູ້ໃດຢາກເບິ່ງຢາກຊົມກະມາທີ່ບ້ານອາຈານເດີ ໄອ້ພອນໄປໄດ້ຊິຈັບກ້ອງ ຂໍຖ່າຍຮູບສາວພອນກ່ອນເດີ ບາດນີ້ເດີ ແຕ່ບ້ານດຽວເດ້ ເມື່ອຍລະເນາະ ສາວພອນ ຜູ້ບ່າວຫຼາຍ ຜູ້ຖ່າຍຮູບແມ່ນຫຼາຍ ຄົນຫຼາຍ ງາມທີ່ຮັກ ຂອບໃຈແດ່ເດີພອນ ມືຖືຖ່າຍສາວພອນແຮງງາມວ່າຊັ້ນ ນີ້ສາວພອນຖ່າຍ ສາວພອນງາມແລ້ວວ່າ ຂອບໃຈຫຼາຍໆເດີ ກະເຫັນເຂົ້າເສີຍວ່າຊັ້ນ ສາວພອນໜ້າຮັກຫຼາຍ ຂອບໃຈ ງາມແບບສາວພອນເອີຍ ວ່າເຮັດປາກແດງງາມແທ້ ສາວພອນລາວມັກສີແດງ ເອີຍພອນ ລິບສະຕິກລາວມັກສີແດງເດີ ຜູ້ໃດຢາກຊື້ລິບມາຕ້ອນລາວຕ້ອງຊື້ສີແດງ ເອີຍພອນເພິ່ນມັກລິບສີແດງ ຜູ້ເຖົ້າຍັງຮູ້ຈັກ ນີ້ບໍ່ແມ່ ນັ້ນບໍ່ ຫຼານສາວ ຜູ້ເຖົ້າຍັງຮູ້ຈັກ ວ່າຫຍັງ ຜູ້ເຖົ້າຍັງຮູ້ຈັກເອີຍພອນ ໄປເກັບໂຕກ່ອນເຮົາ ຜູ້ໃດຢາກມາກະທັນເດີ ມາເບິ່ງມາຊົມກະມາໄດ້ເລີຍເດີ ຢູ່ ບ້ານອາຈານ ບ້ານອາຈານ ວັດສີບຸນຄຸນ ບ້ານອາຈານ ເມືອງອາດສະພັງທອງເດີ ມາໄດ້ ມື້ນີ້ກະພໍດີເປັນງານບ້ານສາວພອນພໍດີເນາະ ກໍຊິເປີດແຟລດເດີ ໄປ ຍ່າງ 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 ໄປເບິ່ງວົງດົນຕີກ່ອນ ເຂົາເຈົ້າຮອດໃສແລ້ວ ວົງດົນຕີເນາະ ຕອນນີ້ກະ ບໍ່ນັ່ງໂຕະ ບໍ່ນັ່ງຕັ່ງບໍ່ແມ່ເອີຍ ເພິ່ນມາຮັບໃຊ້ ໄປຍ່າງມາເອີຍ ໄປເຊີນໄປນັ່ງພຸ້ນຫຼັງເວທີພຸ້ນ ສາວພອນໄປໃສງາມແທ້ ມາຮ້ອງເພງນັ່ງກອດກົກເປົ້າມາແມ່ ອາຈຸຍ ໄປມາ ສາວພອນກໍແຕ່ງໜ້າງາມແທ້ ຕົກໃຈ FC ຈາກເຊໂນເດີນີ້ເດີ ກິນເຂົ້າເດີ ສະບາຍດີພໍ່ ຈັບ ຄືມາງາມ ເອົາໃຫ້ສາວພອນນັ່ງ ໃຈເດີ ລົງເຟສແລ້ວ ຖ່າຍຮູບກັບເພິ່ນແລ້ວ ສາວພອນບໍ່ໄດ້ຍິງໃດ ໄປຄອມເມັນກໍຕອບ ແຕ່ຄອມເມັນຈ້າ ຣີວິວ ຢ່າໄລ່ໆ ສົດຫາ ຄົນເຂົ້າເບິ່ງຫຼາຍ ຕຽມໝົດແລ້ວ ຍັງບໍ່ໄດ້ຢາ ໄດ້ນະແມ່ ເຂົ້ານ້ຳ ເຂົ້ານ້ຳ ສະບາຍດີ ໂດຍ ເຮົານະຕັ້ງໃຈໄວ້ວ່າຊິມາຖ່າຍຮູບນຳລາວ ເພາະວ່າ ຈັກຊິກິນ ຈັກຊິເວົ້າ ສາວພອນຮັບແອັດເດີ ແອັດໄປຫາແລ້ວ ໂດຍ ຊິຮັບ ເຂົາເຂົ້າໄປຄອມເມັນໃຫ້ແຫຼະ ໂຕຖ່າຍຮູບນຳກັນນະ ໂຕເຈົ້າໄລຟ໌ສົດນະ ເຂົາຄອມເມັນແລ້ວ ຮັບແອັດເດີ ຊິແທັກ ຊິໂພສ ແລ້ວກໍຊິແທັກ ອຸດສ່າຕັ້ງໃຈມາແຕ່ເຊໂນເດ້ນີ້ ວ່າຊິມາຂໍຖ່າຍຮູບເດີ ສາວພອນ ບໍ່ເຄີຍມາຈັກເທື່ອ ບ້ານນີ້ຫາກໍມາເທື່ອດຽວ ກິນໂລດແຫຼະ ບໍ່ຢາກ ບໍ່ກິນດອກ